ພັກປະຊາຊົນປະຕິວັດລາວ ແມ່ນກອງນຳໜ້າທີ່ມີການຈັດຕັ້ງ, ແມ່ນການຈັດຕັ້ງການເມືອງສູງສຸດຂອງຊົນຊັ້ນກຳມະກອນ ແລະ ຂອງລະບອບປະຊາທິປະໄຕປະຊາຊົນລາວ ເປັນຕົວແທນຈົງຮັກພັກດີຢ່າງສະເໝີຕົ້ນສະເໝີປາຍ ຕໍ່ສິດ ແລະ ຜົນປະໂຫຍດຂອງຊົນຊັ້ນກຳມະກອນ, ຊາວຜູ້ອອກແຮງງານລາວບັນດາເຜົ່າທັງໝົດ. ເນື່ອງໃນໂອກາດວັນສ້າງຕັ້ງພັກປະຊາຊົນປະຕິວັດລາວ 22 ມີນາ 2026 ຄົບຮອບ 71 ປີນີ້, ທີມງານລາຍການເປົ້າໝາຍໄດ້ມີໂອກາດມາສຳພາດສະຫາຍພົນຕີ ພັນແສງ ບຸນພັນ ຄະນະປະຈຳພັກກະຊວງປ້ອງກັນປະເທດ, ຫົວໜ້າການເມືອງວິທະຍາຄານປ້ອງກັນຊາດໄກສອນ ພົມວິຫານ ໄດ້ໃຫ້ຮູ້ວ່າ. ວິທະຍາຄານປ້ອງກັນຊາດໄກສອນ ພົມວິຫານ ກະເຊິ່ງເປັນໜຶ່ງໃນບັນດາສະຖາບັນໃຫຍ່ຂອງປະເທດ ໃນນີ້ ທີ່ຕັ້ງພາລະບົດບາດຂອງວິທະຍາຄານປ້ອງກັນຊາດໄກສອນ ພົມວິຫານຂອງພວກເຮົາ ກໍມີໜ້າທີ່ບຳລຸງກໍ່ສ້າງພະນັກງານ, ສືບທອດປ່ຽນແທນໃຫ້ແກ່ກຳລັງຫຼວງ ກໍຄືກຳລັງທ້ອງຖິ່ນຢູ່ໃນຂອບເຂດທົ່ວປະເທດ. ວິທະຍາຄານປ້ອງກັນຊາດໄກສອນ ພົມວິຫານ ເຊິ່ງໄດ້ຊັກທອດ ຫຼືວ່າໂດຍກຳເນີດມາຈາກໂຮງຮຽນກົມມະດຳ ຢູ່ທີ່ບ້ານເມືອງກາງ ເມືອງວຽງໄຊ ແຂວງຫົວພັນ ເຊິ່ງໄດ້ຮັບການສ້າງຕັ້ງຂຶ້ນແຕ່ປີ 1955 ຈົນມາຮອດພາຍຫຼັງທີ່ປະເທດຊາດໄດ້ຮັບການປົດປ່ອຍ ປີ 1975 ຮອດ 1976 ຈຶ່ງໄດ້ຍ້າຍຈາກວຽງໄຊ ຫຼືວ່າມາຢູ່ແຂວງຊຽງຂວາງ ແລະ ພາກສ່ວນໜຶ່ງກໍໄດ້ຢູ່ທີ່ແຂວງຫຼວງພະບາງ ຈົນມາຮອດປີ 1986 ກໍໄດ້ມາສ້າງຕັ້ງເປັນໂຮງຮຽນການທະຫານທ້ອງຖິ່ນ ແລະ ຈາກຫັ້ນມາ ແລ້ວກໍຈັ່ງຮອດປີ 96 ໄດ້ສ້າງຕັ້ງ ຖືວ່າເປັນໂຮງຮຽນນາຍທະຫານຊັ້ນສູງ ແລະ ກໍໄດ້ປະກາດເປັນວິທະຍາຄານປ້ອງກັນຊາດໄກສອນ ພົມວິຫານ ນັບແຕ່ມື້ວັນທີ 13 ເດືອນ 12 96 ໄດ້ປະກາດເປັນວິທະຍາຄານປ້ອງກັນຊາດໄກສອນ ພົມວິຫານ ຂຶ້ນຢ່າງເປັນທາງການ. ທີ່ຕັ້ງພາລະບົດບາດຂອງວິທະຍາຄານປ້ອງກັນຊາດ ແມ່ນມີໜ້າທີ່ກໍ່ສ້າງບຳລຸງພະນັກງານ ສືບທອດປ່ຽນແທນຂອງກອງທັບຂອງພວກເຮົາ ໃຫ້ບັນດາກຸ່ມກອງ, ກຳລັງຫຼວງ ແລະ ກຳລັງທ້ອງຖິ່ນ ທີ່ວ່າຕະຫຼອດໄລຍະ 30 ປີມານີ້ ພວກເຮົາກໍໄດ້ສ້າງພະນັກງານໄດ້ທັງໝົດ ໄດ້ 6400 ກວ່າສະຫາຍ. ໃນນີ້ມີທັງລະບົບກໍ່ສ້າງນາຍທະຫານຂັ້ນກອງພັນນ້ອຍ ແລ້ວກະກອງພັນໃຫຍ່, ນາຍທະຫານກໍ່ສ້າງຄົ້ນຄວ້າປະລິນຍາໂທ ແລະ ກໍ່ສ້າງ ຫຼືວ່າບຳລຸງນາຍທະຫານບັນຊາຂັ້ນຍຸດທະບັນລົບ. ນອກຈາກຫັ້ນກໍມີລະບົບກໍ່ສ້າງພາສາຕ່າງປະເທດ ຢູ່ທີ່ວິທະຍາຄານຂອງພວກເຮົາ ຄືພາສາຫວຽດນາມ, ພາສາຈີນ, ພາສາອັງກິດ ແລະກະພາສາຣັດເຊຍ. ຕະຫຼອດໄລຍະ 30 ປີຜ່ານມານີ້ ຄະນະພັກ, ຄະນະອຳນວຍການວິທະຍາຄານປ້ອງກັນຊາດ ກໍໄດ້ສຸມໃສ່ໃນການປັບປຸງກຸ່ມກອງຂອງພວກເຮົານີ້ ຖືວ່າມີຫຼາຍດ້ານທີ່ຕັ້ງໜ້າ ເປັນຕົ້ນແມ່ນຂົງເຂດວຽກງານກໍ່ສ້າງພັກ, ກໍ່ສ້າງພະນັກງານ ເຫັນວ່າມີຄວາມໜັກແໜ້ນເຂັ້ມແຂງ. ໃນນີ້ຖືເອົາຄຸນນະພາບນີ້ເປັນກົກ. ການສ້າງພັກພະນັກງານກໍເຫັນວ່າມີການຫັນປ່ຽນໃໝ່ຢ່າງຕັ້ງໜ້າ, ໂດຍສະເພາະກໍແມ່ນປະກອບຢູ່ບັນດາອົງການທີ່ຂຶ້ນກັບວິທະຍາຄານ, ຕະຫຼອດເຖິງບັນດາຄະນະວິຊາຄູ, ຄະນະຮັບຜິດຊອບຕ່າງໆ ກໍເຫັນວ່າມີຄຸນນະພາບດີພໍສົມຄວນ. ແລະ ຜ່ານມາພວກເຮົາກໍໄດ້ອີງໃສ່ທິດຊີ້ນຳຂອງສູນກາງພັກ ກໍຄືຄະນະນຳກະຊວງປ້ອງກັນປະເທດ ວ່າດ້ວຍການກວດກາຂອງປອດໃສ ເຂັ້ມແຂງ ໜັກແໜ້ນ ຕິດພັນກັບການວັດທະນະທຳ ນັກລົບວັດທະນະທຳ ຄຸ້ມຄອງສາມປອດ ແລະ ກໍໄດ້ຍູ້ແຮງຂະບວນການວຽກງານກໍ່ສ້າງພັກພະນັກງານ ໃຫ້ກາຍເປັນຮູບປະທຳຕົວຈິງ. ແລະ ໂດຍລວມແລ້ວ ຕະຫຼອດໄລຍະຜ່ານມາ ຖືວ່າພວກເຮົາກໍໄດ້ຖືເປັນບັນຫາສຳຄັນໃນການສຶກສາອົບຮົມການເມືອງ ນຳພາແນວຄິດໃຫ້ພະນັກງານ ສະມາຊິກພັກ ນັກລົບ ຕະຫຼອດເຖິງນັກຮຽນນັກສຶກສາ ປະກອບສ່ວນເຂົ້າຮ່ວມຂະບວນການວຽກງານຕ່າງໆຢ່າງຕັ້ງໜ້າ ແລະ ກໍກາຍເປັນຮູບປະທຳຕົວຈິງ. ແລະ ພ້ອມກັນນັ້ນ ພວກເຮົາກໍໄດ້ສຸມໃສ່ໃນວຽກງານສ້າງ ແກ້ໄຂບັນຫາຄວາມຫຍຸ້ງຍາກທາງດ້ານເສດຖະກິດ ເປັນຕົ້ນແມ່ນຖືເອົາວຽກງານປູກຝັງລ້ຽງສັດນີ້ກໍເປັນບັນຫາໜຶ່ງສຳຄັນໃຫ້ແກ່ກຸ່ມກອງ ກໍສາມາດສ້າງລາຍຮັບ ແລະ ກໍແກ້ໄຂຊີວິດການເປັນຢູ່ຂອງກຸ່ມກອງໂດໝູ່ ກໍຄືຄອບຄົວຂອງພະນັກງານນັກລົບຂອງພວກເຮົານີ້ ເຫັນວ່າໄດ້ດີພໍສົມຄວນ ແລະ ຕິດພັນກັບການປົກປັກຮັກສາພື້ນຖານວັດຖຸ ເຕັກນິກ ແລະ ກໍພື້ນຖານການກໍ່ສ້າງຕ່າງໆ ກໍເຫັນວ່າໄດ້ດີພໍສົມຄວນ ແລະ ສາມາດນຳໃຊ້ ແລະ ກໍມີພາຫະນະຮັບໃຊ້ໃຫ້ແກ່ການຝຶກແອບຮ່ຳຮຽນວຽກງານບໍລິຫານ ກໍຄືການກຽມພ້ອມສູ້ລົບໄດ້ດີພໍສົມຄວນ. ພ້ອມກັນນັ້ນ ພວກເຮົາກໍໄດ້ເອົາໃຈໃສ່ວຽກງານພົວພັນກັບຮ່ວມມືກັບຕ່າງປະເທດ ໃນນີ້ກໍບັນດາປະເທດເພື່ອນມິດຍຸດທະສາດ, ບັນດາຄະນະຊ່ຽວຊານທີ່ປະຈຳຢູ່ວິທະຍາຄານປະຫວັດສາດຂອງພວກເຮົາ. ພ້ອມກັນນັ້ນ ພວກເຮົາກໍໄດ້ສຸມໃສ່ໃນວຽກງານຫັນລົງກໍ່ສ້າງຮາກຖານການເມືອງ ຢູ່ໃນຂົງເຂດຄວາມຮັບຜິດຊອບຂອງວິທະຍາຄານຂອງພວກເຮົາ. ໃນນີ້ຖືວ່າມີເມືອງຫາດຊາຍຟອງ ແລະ ກໍເມືອງສີສັດຕະນາກ ແລະ ພວກເຮົາກໍໄດ້ເປັນເຈົ້າການໃນການລົງສົມທົບກັບອຳນາດການປົກຄອງ ເຮັດໃຫ້ວຽກງານການກໍ່ສ້າງຮາກຖານ ແລະ ເຫັນວ່າໄດ້ດີພໍສົມຄວນ ແລະ ສາມາດເຮັດໃຫ້ຂົງເຂດຄວາມຮັບຜິດຊອບນີ້ມີຄວາມສະຫງົບ ແລະ ໂດຍພື້ນຖານ ແລະ ໄດ້ຮັບການເຊື່ອໝັ້ນ ການສະໜັບສະໜູນຈາກອຳນາດການປົກຄອງ ພິເສດກໍແມ່ນໄລຍະທີ່ພວກເຮົາກະກຽມ ແລະ ການຈັດຕັ້ງປ່ອນບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ກໍຊຸດທີສະພາປະຊາຊົນຂັ້ນແຂວງຊຸດທີ 5 ນີ້ ກໍເຫັນວ່າໄດ້ດີ ໄດ້ຮັບການເຊື່ອໝັ້ນ ການສະໜັບສະໜູນຈາກອຳນາດການປົກຄອງນີ້ພໍສົມຄວນ. ແລະ ເນື່ອງໃນໂອກາດວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 71 ປີ ຂ້າພະເຈົ້າກໍຮູ້ສຶກພາກພູມໃຈເປັນຢ່າງສູງ. ຕະຫຼອດໄລຍະ 71 ປີຜ່ານມາ ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ ໄດ້ສາມາດ ພັກເຮົາຍັງເປັນພັກກຳອຳນາດ ພັກເຮົາໄດ້ສາມາດຂັບເຄື່ອນເຮັດໃຫ້ປະເທດຊາດຂອງພວກເຮົາ ນັບມື້ນັບເຕີບໃຫຍ່ຂະຫຍາຍຕົວຂຶ້ນຢ່າງໜັກແໜ້ນ. ໃນນີ້ກໍຢູ່ໃນບັນດາຂົງເຂດວຽກງານຕ່າງໆ ກໍໄດ້ມີການຮັບການປັບປຸງ ແລະ ມີຮັບການແກ້ໄຂ ເຊິ່ງມັນສະແດງອອກຢູ່ໃນກອງປະຊຸມໃຫຍ່ຄັ້ງທີ 12 ຂອງສູນກາງພັກ ກໍໄດ້ເນັ້ນໜັກເຖິງບົດບາດການນຳພາຂອງພັກຂອງພວກເຮົາ ຕໍ່ຂົງເຂດວຽກງານຕ່າງໆ ເວົ້າລວມ ບໍ່ສະເພາະກໍແມ່ນຢູ່ໃນຂົງເຂດວຽກງານປ້ອງກັນຊາດ ປ້ອງກັນຄວາມສະຫງົບ ເຫັນວ່າມີຄວາມໜັກແໜ້ນ ແລະ ກໍມີຄວາມເຂັ້ມແຂງ ຈັ່ງຊັ້ນ ແລະ ໃນນາມເປັນພະນັກງານ ເປັນສະມາຊິກພັກ ຂ້າພະເຈົ້າເຊື່ອໝັ້ນວ່າ ພາຍໃຕ້ການນຳພາ ປີຊາສາມາດ ສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວ ຈະນຳພາປະເທດຊາດຂອງພວກເຮົາກ້າວຂຶ້ນຢ່າງໜັກແໜ້ນໃນຕໍ່ໜ້າ ແລະ ຕໍ່ໆໄປ. ເທື່ອໜຶ່ງກໍຕາງໜ້າໃຫ້ຄະນະພັກອຳນວຍການ ກໍຄືໃນນາມສ່ວນຕົວ ກໍຂໍອວຍໄຊໃຫ້ພອນການນຳພັກລັດ, ຄະນະນຳກະຊວງປ້ອງກັນປະເທດ ຕະຫຼອດເຖິງບັນດາ ພະນັກງານສະມາຊິກພັກນັກລົບ ພໍ່ແມ່ປະຊາຊົນບັນດາເຜົ່າ, ເນື່ອງໃນໂອກາດວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 71 ປີ, ຂໍໃຫ້ການນຳພັກລັດ ບັນດາທ່ານທຸກຄົນມີສຸຂະພາບເຂັ້ມແຂງ, ມີພະລາອະນາໄມສົມບູນ, ສືບຕໍ່ຊີ້ນຳນຳພາປະເທດຊາດຂອງພວກເຮົາກ້າວຂຶ້ນຢ່າງໜັກແໜ້ນ ແລະ ເຮັດໃຫ້ປະເທດຊາດຂອງພວກເຮົາມັ່ງຄັ່ງເຂັ້ມແຂງ. ຂໍຂອບໃຈ. ການນຳພາຂອງພັກປະຊາຊົນປະຕິວັດລາວ ຕະຫຼອດໄລຍະ 71 ປີ ໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ໄດ້ນຳພາປະຊາຊົນບັນດາເຜົ່າ ດຳເນີນການປະຕິວັດຊາດ, ປະຊາທິປະໄຕ, ເຮັດສຳເລັດພາລະກິດປົດປ່ອຍຊາດ, ລົບລ້າງລະບອບລ່າເມືອງຂຶ້ນ ແລະ ລະບອບສັກດີນາຕ່າງດ້າວ, ສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຂຶ້ນ ໃນວັນທີ 2 ທັນວາ 1975. ພັກໄດ້ສືບຕໍ່ຊີ້ນຳນຳພາປະເທດຊາດ ຕາມທິດສະດີລັດທິມາກເລນິນ, ແນວຄິດທ່ານໄກສອນ ພົມວິຫານ, ມູນເຊື້ອອັນດີງາມຂອງພັກຂອງຊາດ ຢ່າງສະເໝີຕົ້ນສະເໝີປາຍ ຕໍ່ອຸດົມການສັງຄົມນິຍົມ, ດ້ວຍການສ້າງບູລະນະລະບອບປະຊາທິປະໄຕປະຊາຊົນລາວ ຕາມເສັ້ນທາງກ້າວຂຶ້ນສັງຄົມນິຍົມຢ່າງໜັກແໜ້ນ. ໃນເງື່ອນໄຂໃໝ່, ພັກເຮົາໄດ້ສືບຕໍ່ນຳພາປະເທດຊາດຜ່ານຜ່າຄວາມຫຍຸ້ງຍາກ, ສາມາດຍາດໄດ້ຜົນງານອັນໃຫຍ່ຫຼວງ ແລະ ປົກປັກຮັກສາຜືນແຜ່ນດິນອັນຄົບຖ້ວນໄວ້ໃຫ້ໝັ້ນຄົງ, ສ້າງເສດຖະກິດສັງຄົມໃຫ້ມີການເຕີບໃຫຍ່ຂະຫຍາຍຕົວຢ່າງຕໍ່ເນື່ອງ. ປະເທດຊາດໄດ້ຮັບການພັດທະນາຈະເລີນຮຸ່ງເຮືອງຂຶ້ນເລື້ອຍໆ. ພັກມີບຸນຄຸນຍິ່ງໃຫຍ່ເຫຼືອຂະໜາດ. ພັກຄືທວນໄຟໄດ້ສະຫວ່າງ.